ເດີ ນ້ຳຖ້ວມເມືອງຄອບ ເລີ່ມຕັ້ງແຕ່ເວລາ 12 ໂມງຂອງວັນທີ 21 ຈົນມາເຖິງປັດຈຸບັນນີ້ລະ. ປັດຈຸບັນນີ້ເວລາຈັກໂມງບໍ່ຮູ້ ແຕ່ວ່ານ້ຳຖ້ວມຄັ້ງຍິ່ງໃຫຍ່ຂອງເມືອງຄອບ ເປັນທະເລສາບເລີຍເມືອງຄອບນີ້ນະ. ໂອ້ນ ບ້ານເຮືອນພໍ່ແມ່ປະຊາຊົນ ຖືວ່າ ໂອ້ ໜັກໜ່ວງ ໜັກໜ່ວງເດີດຽວນີ້ນະ. ຖືວ່ານ້ຳນີ້ກຳລັງເພີ່ມຂຶ້ນຕິກໆ ຝົນກໍບໍ່ຍອມເຊົາ ບໍ່ຍອມຢຸດເຊົາ ຝົນນີ້ກໍໄດ້. ປັດຈຸບັນນີ້ຍັງຕົກຢູ່ຝົນ. ເບິ່ງສະພາບເມືອງຄອບ ເບິ່ງເຮືອນຊານບ້ານຊ່ອງພໍ່ແມ່ປະຊາຊົນພຸ້ນ ຖືວ່າບໍ່ມີໃຜຢູ່ເຮືອນຢູ່ຊານຈັກຄົນລະນີ້ນະ ມີປາເຮືອນຊານໄປເບິດລະ. ອັນຕະລາຍແທ້ໆເດີ ເມືອງຄອບເຮົາມື້ນີ້ນະ ຖືວ່າຝົນຍັງຕົກໜັກຢູ່ເດີ ຝົນນີ້ນະ ຍັງບໍ່ຍອມຢຸດເຊົາ. ລະດັບນ້ຳນີ້ຖືວ່າເພີ່ມຂຶ້ນເລື້ອຍໆແລ້ວນີ້ນະ ລະດັບນ້ຳນີ້ນະ. ເອົາ ເກັບເຕືອນໄວ້ ເຕືອນຄວາມຊົງຈຳໄວ້ ໄພພິບັດຄັ້ງຍິ່ງໃຫຍ່ເມືອງຄອບ ໜັກໜາສາຫັດແທ້ໆ. ບໍ່ມີບ່ອນຢູ່ບ່ອນນອນແລ້ວ ມື້ຄ່ຳນີ້ນະ. ໂອ້ນ ເຫຼືອແຕ່ເປັດສອງໂຕ ທັງເປັດ ທັງນົກກັງແກ ທັງໄກ່ 60-70 ໂຕ ຖືວ່າໄປທັງຄອກເລີຍ ບໍ່ເຫຼືອຫຍັງຈັກໂຕເລີຍ ໄປທັງນົກທັງຄອກເລີຍ ບໍ່ເຫຼືອຫຍັງເລີຍ.